ເກີດມາຈົນພີ່ນ້ອງເອີຍເນາະ ຢາກໄດ້ເງິນເພິ່ນເອົາເຫື່ອເອົາແຮງມາແລກເອົາເນາະ ຈັ່ງໃດແຫຼະ ບາງເທື່ອບາງທີກໍແລ່ນນຳເງິນຫຼາຍ ພັດລືມເບິ່ງສັງຂານເຈົ້າຂອງເນາະ ໂອ້ຍເນາະ ເຮັດຈັ່ງໃດແຫຼະເນາະ ໂອ້ຍ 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 ຫວ່າງວັນອົດຈົນທ້ອງແຫ້ງ ງຶດຄັກເນາະ ໂອ້ຍຊິເນາະ ເພາະເງິນພີ່ນ້ອງເອີຍ ເຮັດຈັ່ງໃດແຫຼະເນາະ ສົມວ່າເຮັດງານມາຫັ້ນ ກໍສົມຊິລວຍຢູ່ດອກເນາະ ເພາະວ່າໄດ້ເງິນທຸກເດືອນເນາະ ແຕ່ວ່າມັນມາໜັກຄ່າໃຊ້ຈ່າຍນີ້ຕິເນາະ ມາຢູ່ບ້ານເຊົ່າເຂົາກໍຊື້ເນາະ ມັນລະເສຍເບິດທຸກຢ່າງນີ້ເດນີ້ເນາະ ໄລ່ໄປໄລ່ມາ ພໍດີເງິນເດືອນທີ່ໄດ້ມາ ພໍດີເປະກັບຄ່າໃຊ້ຈ່າຍ ເດືອນຊົນເດືອນ ໂອ້ ຊິເອົາຫຍັງມາລວຍນຳເພິ່ນເນາະ ຄິດໄປຄິດມາແລ້ວກໍບໍ່ມີຮອດແຮງຊິເຮັດງານ ໂອ້ຍ ໂອ້ຍ ໂອ້ຍ.